ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ໂອ້ລົມຕໍ່ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ ໂດຍເນັ້ນໃຫ້ຜູ້ບໍລິຫານການສຶກສາທັງພາກລັດ ແລະ ເອກະຊົນທຸກຂັ້ນຕ້ອງຍົກສູງບົດບາດ ແລະ ຄວາມຮັບຜິດຊອບຂອງຕົນໃຫ້ສູງຂຶ້ນ. ສຳເລັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ 2025 ຫາ 2026 ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນມັດທະຍົມພາກລັດ ແລະ ພາກເອກະຊົນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນທົບທວນຜົນສຳເລັດ ແລະ ຮັບຮູ້ສິ່ງຄົງຄ້າງ ເພື່ອຖອດຖອນບົດຮຽນ, ຄົ້ນຄວ້າວິທີການແກ້ໄຂ ເພື່ອຄວາມເປັນເອກະພາບກັນໃນການວາງທິດທາງແຜນພັດທະນາວຽກງານການສຶກສາໃຫ້ມີຄຸນນະພາບ ໃນສົກຮຽນທີ່ຜ່ານມານີ້. ຈາກນັ້ນ, ທ່ານນາງ ວິໄລວອນ ຈັນທະລາຕີ ໄດ້ເນັ້ນໜັກຫຼາຍບັນຫາທີ່ສຳຄັນ ເພື່ອໃຫ້ຜູ້ບໍລິຫານການສຶກສາທັງພາກລັດ ແລະ ເອກະຊົນ ໃຫ້ຍົກບົດບາດ ແລະ ຄວາມຮັບຜິດຊອບຂອງຜູ້ບໍລິຫານການສຶກສາທຸກຂັ້ນ, ເພາະຜູ້ບໍລິຫານການສຶກສາບໍ່ແມ່ນພຽງແຕ່ຜູ້ສັ່ງການ, ແຕ່ຕ້ອງເປັນຜູ້ນຳພາແນວຄິດ, ເປັນແບບຢ່າງ, ສ້າງແຮງບັນດານໃຈ ແລະ ກ້າທີ່ຈະປ່ຽນແປງວິທີການ ເພື່ອນຳພາຄູ ແລະ ນັກຮຽນ, ມີວິໄສທັດເພື່ອປັບປຸງການຮຽນການສອນໃຫ້ໄດ້ມາດຕະຖານ ແລະ ມີຄຸນນະພາບ, ວາງທິດທາງ ແລະ ວຽກງານຈຸດສຸມເປັນແຜນງານທີ່ຊັດເຈນ, ສົ່ງເສີມການນຳໃຊ້ເອເລັກໂທນິກເຂົ້າໃນການບໍລິຫານວຽກງານ ແລະ ການຮຽນການສອນ ເພື່ອເພີ່ມປະສິດທິພາບ, ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານຢ່າງຕໍ່ເນື່ອງ ແລະ ເປັນລະບົບ. ການມີສ່ວນຮ່ວມຂອງຊຸມຊົນ ເພື່ອສ້າງຄວາມເຂັ້ມແຂງໃນການຮ່ວມມືລະຫວ່າງໂຮງຮຽນ, ຜູ້ປົກຄອງ ແລະ ຊຸມຊົນ, ຄະນະພັດທະນາສຶກສາຂັ້ນບ້ານ, ປຸກລະດົມໃຫ້ເດັກນ້ອຍໄດ້ເຂົ້າຮຽນຢ່າງທົ່ວເຖິງ, ຫຼຸດຜ່ອນອັດຕາການປະລະການຮຽນ, ສ້າງສະພາບແວດລ້ອມ ແລະ ເອື້ອອຳນວຍຄວາມສະດວກໃນການຈັດການຮຽນການສອນ, ສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ສຸມໃສ່ໃນການແກ້ໄຂບັນດາຈຸດສຸມ ແລະ ຄາດໝາຍທີ່ຍັງບໍ່ບັນລຸ, ໂດຍການແບ່ງຂັ້ນ ແລະ ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ. ສືບຕໍ່ຊຸກຍູ້ໃນການສ້າງໂຮງຮຽນຕົວແບບຄຸນນະພາບ, ໂຮງຮຽນຂຽວສິ່ງແວດລ້ອມດີ, ແຂ່ງຂັນນະວັດຕະກຳ, ການຖາມຕອບວິທະຍາສາດ, ການສ້າງນັກຮຽນຂັ້ນເມືອງ, ຂັ້ນນະຄອນຫຼວງ ແລະ ລະດັບຊາດໃຫ້ຫຼາຍຂຶ້ນກວ່າເກົ່າ. ສືບຕໍ່ຝຶກອົບຮົມຄູ, ສັບຊ້ອນຄູໃຫ້ຖືກຊັ້ນ, ຖືກສາຍ ແລະ ສົ່ງເສີມນັກຮຽນທີ່ຮຽນຈົບ ມ.7 ເຂົ້າຮຽນຄູ ເພື່ອແກ້ໄຂການຂາດແຄນຄູແຕ່ນີ້ໄປຫາອະນາຄົດ. ປັບປຸງກົນໄກການເຮັດວຽກ, ການປະສານງານໃຫ້ມີຄວາມຄ່ອງຕົວ ເພື່ອເປັນການຕິດຕາມ ແລະ ຊຸກຍູ້ນັກຮຽນທີ່ຢູ່ຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ, ເພາະວ່າການພັດທະນາການສຶກສາບໍ່ແມ່ນວຽກທີ່ເຮັດສຳເລັດໄດ້ພາຍໃນມື້ໜຶ່ງມື້ດຽວ, ແຕ່ຕ້ອງອາໄສຄວາມອົດທົນ, ຄວາມເສຍສະຫຼະ ແລະ ຄວາມສາມັກຄີຂອງທຸກພາກສ່ວນໃນສັງຄົມ.